ອ້າວ ນ້ອງເຮງ ຂອບໃຈເດີ. ຄືຈັກລຶກກໍມາເບິ່ງ ອັນຈົບລຶກ. ກໍມີແຕ່ຝາກນ້ອງເຮງເນາະ ຂອບຄຸນພໍ່ຕູ້ສາລີແດ່ເດີ ສາລີວົງແດ່ເດີເນາະ. ໂດຍ ອ້າວ ອວຍພອນອວຍໄຊເພິ່ນແດ່ເນາະ. ຂອບໃຈອັນພໍ່ຕູ້ສາລີວົງທີ່ຝາກເງິນມາໃຫ້ນ້ອງເດີ. ຂໍໃຫ້ພໍ່ຕູ້ມີງານມີການ ແລ້ວກະມີສຸກແຮງແຮງໃຈ. ເວົ້າຈົນບໍ່ອອກ. ເວົ້າບໍ່ອອກແລ້ວ. ຂໍໃຫ້ພໍ່ຕູ້ອາຍຸຍືນຂວັນຍືນເດີ ສາທຸ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມເນາະພີ່ນ້ອງເນາະ. ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ເຮືອນພໍ່ຕູ້ເຈັດປີເນາະ. ກະຄືມານັ່ງອັດຄລິບຢູ່ເຮືອນພໍ່ຕູ້ເພິ່ນພີ່ນ້ອງເນາະ. ພໍດີວ່າມີຜູ້ໃຫຍ່ເນາະ ເພິ່ນຝາກເງິນມາໃຫ້ທາງນ້ອງເຮງເນາະພີ່ນ້ອງເນາະ. ຈຳນວນເງິນກະ 2 ລ້ານກີບເນາະພີ່ນ້ອງເນາະ. ທາງພໍ່ຕູ້ສາລີ ສາລີວົງເນາະພີ່ນ້ອງເນາະ. ເພິ່ນຝາກໃຫ້ນ້ອງເຮງ ແລະກະຜູ້ໂຊກດີອີກທ່ານໜຶ່ງ ກະຖ້າລຸ້ນຖ້າຊົມນຳກັນວ່າຊິເປັນໃຜເນາະພີ່ນ້ອງເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງພໍ່ຕູ້ສາລີ ສາລີວົງຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຕູ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າເຈົ້າຊິເຮັດຫຍັງ ທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ ພໍ່ຕູ້ສາລີ ສາລີວົງເນາະ. ຂອບຄຸນຫຼາຍໆ ແລະກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳ. ຂອບຄຸນທຸກໆຄົນເລີຍເນາະພີ່ນ້ອງເນາະ. ເອົາ ດຽວເຂົ້າໄປຫາທາງນ້ອງເຮງເພິ່ນເນາະ ບໍ່ຮູ້ວ່າເພິ່ນຊິດີໃຈສ່ຳໃດ ເພາະວ່າເພິ່ນກະຍັງບໍ່ຮູ້ເນາະວ່າເຮົາຊິເອົາເງິນໃຫ້ ເພາະວ່າເພິ່ນມາເຮືອນນ້ອງລະນ້ອຍເນາະພີ່ນ້ອງເນາະ. ເອົາ ໄປຫານ້ອງເພິ່ນຢູ່ພຸ້ນແຫຼະ ຢູ່ກະຕ໊ອບພຸ້ນແຫຼະພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນພີ່ນ້ອງເນາະ. ກ່ອນຊິມອບເງິນໃຫ້ເພິ່ນກໍຕ້ອງໂອ້ລົມພູດຄຸຍກັບເພິ່ນກ່ອນເນາະພີ່ນ້ອງເນາະ. ໂດຍ ໄປ ໄປຫານ້ອງ ພີ່ນ້ອງເອີຍເນາະ ທາງນ້ອງເຮງກັບນ້ອງລະມານຳກັນມື້ນີ້ເນາະ. ສະບາຍດີເດີເນາະ. ບໍ່ໄດ້ພໍ້ກັນຈັກມື້ ໃຫ້ນ້ອງເຮງກໍໄດ້ເນາະ. ໂອ້ ເສື້ອແດງສອງຄົນເລີຍເນາະ. ເອົາແດງຄົນລະແດງໄດ້ນີ້ເນາະ. ແດງຄົນລະແບບ. ປ້າ ເຮືອນນ້ອງລະ ພີ່ນ້ອງເອີຍເນາະ. ມຸງແລ້ວເບິດແລ້ວບໍ່ນີ້ລະ ຫຼືວ່າຍັງບໍ່ໄດ້ແລ້ວ? ຍັງບໍ່ແລ້ວ ບ່ອນຕົ້ນຂ້າງໆນັ້ນ ຝົນຕົກກ່ອນ. ໂອ້ ຝົນຕົກເນາະ. ລົງມືມຸງຈັກມື້ແລ້ວນີ້? ໂອ້ຍ ສາມສີ່ມື້ແລ້ວ. ສາມສີ່ມື້ແລ້ວ ຕັ້ງແຕ່ ຍາກ ຄືເວົ້າຍາກອີ່ຫຼີ. ຕັ້ງແຕ່ມື້ຂ້ອຍເມືອແມ່ນບໍ່? ໂດຍ ລົງມື. ໂອ້ ຝົນຕົກຫາກະເຊົາພີ່ນ້ອງເອີຍ ມຸງກວ່າຜູ້ ປ້ອ ດິນຫຼົ່ມຂະໜາດເລີຍນີ້ເນາະ. ແມ່ນ. ນ້ອງເຮງເພິ່ນກໍມາຫຼິ້ນນຳນ້ອງຫຼ້າເນາະ ນ້ອງເນາະ. ແມ່ນ. ມາເບິ່ງເຮືອນງາມຂອງນ້ອງຫຼ້າເພິ່ນພີ່ນ້ອງເອີຍ ເນາະ. ມາເບິ່ງຫຼານເພິ່ນເລີຍ. ມັນມຸງຍາກແບບໃດນີ້ນ້ອງ? ແບບວ່າຊ່າງມັນວ່າແບບມັນເປັນແບບໃດ? ເຂົາຕັດເດ້ ບ່ອນນີ້ຍາກ ທາງນັ້ນນະສະບາຍ ທາງນັ້ນນະເຄີຍມຸງແຕ່ຕອນເຊົ້າເດ້. ອັນນີ້ນັ້ນຫຼາຍມື້ ເພາະວ່າເຂົາຕັດໄປຕັດມາເດ້. ໂອ້ ເນາະ ປະຕູໄປໃສຊະ? ຈັກທາງໃດແຫຼະ ພຸ້ນ ເຮືອນພຸ້ນ. ຝົນຕົກແລ້ວກໍເລີຍພາກັນລົງມາຈາກຫຼັງຄາເນາະ. ໂອ້ ສະແດງວ່າຝົນຕົກແລ້ວກະມັນລອງຫຼັງຄາໃໝ່ເດ້ນີ້ເນາະຫຼ້າເນາະ. ໂອ້ຍ ຂຶ້ນໄປເບິ່ງຢູ່ເທິງພີ່ນ້ອງເອີຍເນາະ. ຂຶ້ນມາເບິ່ງຢູ່ເທິງ. ໂອ້ ມຸງຫຼັງຄາແລ້ວກໍໂອເຄເລີຍບັດນີ້ເນາະ. ເບິ່ງ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ມັນເນາະ. ໂວ້ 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 ສັງກະສີ ໂອ້ຍ ບາດຄໍຂ້ອຍໄດ໋ນີ້ ພີ່ນ້ອງເອີຍເນາະ. ອໍ ຄືຍັງຫຼາຍຢູ່ລະ ອັນນີ້ສັງກະສີນີ້. ເຫຼືອຫະ? ເຫຼືອ. ຮະ? ເຫຼືອ. ເຫຼືອຫຼາຍເຕີບເດ້. ສັງກະສີເຫຼືອນະອັນນີ້. ໂອ້ ສັ່ງເພື່ອມ້ຽນເນາະ. ຢ້ານມັນບໍ່ພໍ ແລະຢ້ານແບບວ່າກັບໄປແລ້ວກໍຢາກຍາກເນາະ. ອໍ ເຫຼືອຫຼາຍແຜ່ນຢູ່ເນາະຫຼ້າເນາະ. ໄປແຜ່ນແບບບໍ່ທັນໄດ້ເຈາະແຂງແໜນເຮົາ. ໄດ້ ບໍ່ ກໍບໍ່ໄດ້ເຫຼືອບ່ອນນີ້ອີກເດ້. ອໍ ແມ່ນແລ້ວນີ້. ໂອ້ ຂ້ອຍຄິດວ່າຜູ້ຝັ່ງນັ້ນອີກ. ຝັ່ງນັ້ນໂຕນັ້ນ. ເຫຼືອຢູ່ ແຕ່ເຫຼືອໜ້ອຍ ແຕ່ເຫຼືອບໍ່ຫຼາຍເນາະ. ເຫຼືອບໍ່ຫຼາຍ ປະມານສອງແຜ່ນ. ດີກວ່າບໍ່ພໍ ດີກວ່າບໍ່ພໍ ເພາະວ່າຖ້າບໍ່ພໍແລ້ວມັນກໍຊິ ຄືທີ່ຮູ້ແຫຼະ ພໍ່ຕູ້ເລີ່ມລາວເວົ້າວ່າສັ່ງມາເຜື່ອລາວວ່າ ແມ່ນ ຄັນວ່າມັນບໍ່ພໍແລ້ວ ແບບເຮົາໄປເອົາແຜ່ນໜຶ່ງສອງແຜ່ນແລ້ວ ມັນຢາກຍາກຫັ້ນນະ ແມ່ນເນາະ. ໄດ້ຍິນຊ່າງຈົ່ມວ່າ ເມື່ອຍອີ່ຫຼີມຸງອັນນີ້ ເມື່ອຍເຂົາຕັດອັນນີ້ເດ້ ຕັດໄປຕັດມາເດ້. ທາງນີ້ນະ ຂ້ອຍມຸງແຕ່ຕອນເຊົ້າ ທາງນີ້ນະໄວ ເພາະວ່າມັນບໍ່ໄດ້ຕັດເນາະ. ໂດຍ ອັນນີ້ຄືແບບມັນຊິ ມຸມນີ້ນະຕັດເນາະຫຼານເນາະ. ໂດຍ ມັນຊິຕັດແບບວ່າອັນໃຫ້ມັນພໍດີກັບຮ່ອງນ້ຳຫັ້ນເດ້. ແລ້ວກໍຝັ່ງນີ້ນີ້ເນາະ ຕັດໃຫ້ມັນຖືກກັບຮ່ອງນ້ຳນີ້. ຄັນວ່າຕັດຜິດກໍມັນກໍຢາກຮົ່ວໄດ໋ນີ້ ໝ່ອງນີ້ນະ ພີ່ນ້ອງເອີຍເນາະ. ມັນຕ້ອງແບບເຮັດລະອຽດຫັ້ນນະ ໃຊ້ເວລາຫຼາຍມື້ເນາະ. ຄະແນນວ່າມຸງແບບເຮືອນປົກກະຕິນະ ຄືແບບໃຊ້ເວລາຢູ່ປະມານມື້ດຽວ ພີ່ນ້ອງເອີຍເນາະ. ອັນນີ້ຫຼາຍ ປະມານມື້ດຽວສອງມື້ນີ້ແຫຼະເນາະ. ນີ້ບໍ່ກວ່າເພິ່ນຕັດເນາະ ເພິ່ນຕັດແບບສຽງໆ ສຽງໆ ເລີຍ ພີ່ນ້ອງເອີຍເນາະ. ອັນນີ້ກໍມັນເຫຼືອແລ້ວກໍເອົາໄປມຸງຄອກໄກ່ບັດນີ້ລະ. ແມ່ນ ຄອກໄກ່ຫຼູ. ເອົາອີ່ຫຼີແຫຼະ ມັນງາມເດ້ ພີ່ນ້ອງເອີຍເນາະ ມັນງາມ. ມຸງຫ້ອງນ້ຳນີ້ ເຮັດມຸງຫ້ອງນ້ຳກໍໄດ້ເນາະ. ອັນນີ້ມັນຄືອີ່ຫຍັງມັນຊະລະ? ໂຕນີ້ຕັດອອກຄືກັນບໍ່? ແມ່ນ ເຂົາຕັດອອກ. ຕັດອອກ ພີ່ນ້ອງ ໝ່ອງມັນ ອັນມັນເຫຼືອເນາະ ເວລາມຸງເນາະ. ອັນນີ້ແຜ່ນ ໂອ້ ບໍ່ແມ່ນແຜ່ນລົບເນາະ ຄິດວ່າແຜ່ນລົບ ກໍຄືແບບແຜ່ນໂຕນີ້ເນາະ ແຜ່ນໃສ່ອັນນີ້. ມັນມີຢູ່ແຊັກນີ້ ແລ້ວກໍແຊັກນີ້ ເຮືອນນ້ອງຫຼາເນາະ. ມຸມນັ້ນພ້ອມເນາະ. ໂດຍ ເປັນຈັ່ງໃດ ເຂົ້າອອກແລ້ວບໍ່? ສຸກແລ້ວບໍ່ ເຂົ້າເຈົ້ານະ? ໄອ້ ຍັງ ຢາກເວົ້ານ້ຳແລ້ວ ຢາກເວົ້ານ້ອງຫຼານ້ຳແລ້ວ. ອໍ ຍັງອັນນັ້ນບໍ່ລະ ກຳລັງຍ້າຍບໍ່? ແມ່ນ ຍັງ. ອໍ ເຂົ້າ ສະແດງວ່າເຂົ້າແບບງັນຢູ່ ເຂົ້າດໍ ເຂົ້າດໍກໍຄືແບບຕ້ອງກ່ຽວແລ້ວສ່ຳນີ້ນະ. ເມື່ອວານນີ້ເດ້ ຂ້ອຍຂົນເຂົ້າເມື່ອວານ ຢ້ານຝົນຕົກຫ້ຳພໍແຮງເມື່ອວານ. ເບິ່ງນ້ຳນະ ຫາກະຕົກຫວ່າງ 1 ໂມງກີ້ນີ້ແຫຼະ. ແຮງອີ່ຫຼີ 2 ໂມງ ນ້ຳໃຫຍ່ລະ. ຢູ່ບ້ານມືດຢູ່ເມື່ອວານນີ້ ແຕ່ວ່າບໍ່ຕົກ ພີ່ນ້ອງເອີຍ ໄຄແນ່ເນາະ. ຄັນແນມມັນຕົກຄືຢູ່ເຊໂປນນີ້ບະ ຮຽບຮ້ອຍແລ້ວ ມັດເຂົ້າແລ້ວເບິ່ງ ມີແຕ່ມັດໃຫຍ່ໆຊ້ຳ ແກ່ຕາກແດດໄວ້ອີກບໍ່ແມ່ນງ່າຍເນາະ. ຂ້ອຍມາກໍປຽກຄືກັນ ໝ່ອງບ້ານແກ້ງຈອງນະ ຕົກແບບເປັນຫຍ່ອມໆ ບັດມາຮອດພີ້ ບໍ່ມີຝົນ ວ່າຊິຖອດເສື້ອກັນຝົນອອກ. ເອົາລາວມາຄືໄວແທ້ມື້ນີ້ເດ້ ມາແບບວ່າແຕ່ເຢັນເລີຍ. ເອົ້າ ຂ້ອຍອອກຈາກບ້ານ 8 ໂມງ 9 ໂມງເດ້. ອໍ ຂັບລົດບໍ່ໄດ້ຢຸດເລີຍ ຕໍ່ເນື່ອງເລີຍກັບບ່າວໄລ ມາກັບບ່າວໄລສອງຄົນ. ອໍ ບ່າວໄລກໍເດີນທາງມື້ນີ້ບໍ່? ແມ່ນ ເດີນທາງມາພ້ອມກັນກັບບ່າວໄລ. ຂັບລົດ ປາດໂທ້ ພີ່ນ້ອງເອີຍເນາະ ບໍ່ໄດ້ຢຸດກັບບ່າວໄລ 70 80 100 ແຕ່ເທື່ອບິດ ອັນນ່າ ລົດຈັກມັນສັ່ນເດ້ບາງເນາະ. ແມ່ນ ມັນບໍ່ຄືລົດໃຫຍ່ເດ້ ທາງກົ້ນ ໃຜຊ້ອນຫຼັງນີ້ ໂອ້ ມຶນໝົດແຫຼະ. ອັນນີ້ໃຄຂີ່ຜູ້ດຽວ ບິດພາກັນ ປາດໂທ້ ຮອດໄວພໍສົມຄວນຢູ່ພີ່ນ້ອງ ຮອດເຊໂປນນີ້ 12 ໂມງ. ວ້າ ໄວເນາະ 12 ໂມງປາຍໆນີ້ແຫຼະ ປະມານນີ້ແຫຼະເນາະ. ຄືຊິຊິ່ງແຮງນະ. ໂອ້ ຊິ່ງອີ່ຫຼີ ຍອມຮັບວ່າຊິ່ງ ມື້ນີ້ນະ ກັບບ່າວໄລນະ. ກະແນມຂ້ອຍມາຜູ້ດຽວນີ້ ຄືແບບມາຮອດແຕ່ບ້ານນ້ອງຫົວ ເພາະວ່າ 5 6 ໂມງເດ້ ມັນຄ່ຳແລ້ວເດ້ ຮອດແຕ່ຫັ້ນ. ແຕ່ວ່າມື້ນີ້ມາຮອດພີ້ເລີຍ ມື້ນີ້ພີ່ນ້ອງເອີຍເນາະ. ເພາະວ່າມີຜູ້ໂຊກດີເດ້ມື້ນີ້ເນາະ ພີ່ນ້ອງເອີຍເນາະ. ມີຜູ້ໂຊກດີຢູ່ແຖວນີ້ແຫຼະເນາະ ຢູ່ແຖວເຮືອນນ້ອງຫຼ້ານ້ອຍນີ້ແຫຼະເນາະ. ບໍ່ຮູ້ບໍ່ ອ້າຍວ່າຫຍັງ? ບໍ່ຮູ້. ບໍ່ຮູ້ເນາະ. ມື້ນີ້ກະເນາະ ມາຖືກຈັງຫວະເນາະ ທາງຊ່າງເພິ່ນມຸງເຮືອນນ້ອງຫຼ້າ. ຄັນວ່າຝົນບໍ່ຕົກນີ້ຄືແບບແລ້ວມຸມນີ້ເນາະຫຼ້າເນາະ. ໂດຍ ເພາະວ່າຝົນຕົກແຮງກໍເລີຍພາກັນລົງຈາກຫຼັງຄາເນາະ. ໃຊ້ເວລາມຸງນີ້ຢ່າງຍາກວ່າຊັ້ນ. ຈັກຄົນກໍມຸງນີ້ລະ ສາມຄົນບໍ່? ສາມຄົນ. ສີ່ຫ້າຄົນ ຜູ້ອັນນັ້ນສັງກະສີນີ້ເດ້. ຜູ້ຍື່ນສັງກະສີຢູ່ຂ້າງລ່າງນຳເນາະ. ມັນກະຍັງຖອນບໍ່ໄດ້ຊ່ວງນີ້ເນາະ. ຖອນບໍ່ໄດ້ ແບບວ່າ ຖອນບໍ່ໄດ້ ຍັງບໍ່ໄດ້ເປັນມັນຊ້ຳ. ຮະ? ຍັງນ້ອຍຢູ່. ຍັງອ່ອນ. ບໍ່ ຫົວມັນໃຫຍ່ແລ້ວບໍ່ ມັນເຈົ້ານະ? ຍັງອ່ອນ ຍັງນ້ອຍ. ສ່ຳໃດ? ສ່ຳບໍ່ແຂນ? ໃສ່ສ່ຳແຂນ ມັນບໍ່ງາມເດ້ ປູກຫຼາຍປີແລ້ວເດ້. ສະບາຍດີເດີພໍ່ເດີ. ຜູ້ ພໍ່ຕູ້ພີ່ນ້ອງເນາະ. ພໍ່ຕູ້ເລີມ ພໍ່ຕູ້ເບິ່ງຫຼານ ເບິ່ງກັນຍາ. ເບິ່ງນ້ອງກັນຍາຢູ່ ອຸ້ມ ແມ່ຕູ້ອຸ້ມ. ເປັນແນວໃດນ້ອງກັນຍາ? ແບບວ່າກາງຄືນຮ້ອງໄຫ້ຢູ່ບໍ່ນ້ອງຫຼ້າ? ບໍ່ ບໍ່ໄດ້ຮ້ອງໄຫ້. ລ້ຽງງ່າຍຢູ່ເນາະ. ໃກ້ຊິຮູ້ຈັກຄົນແລ້ວ ອ້າຍອຸ້ມ ອຸ້ມຕະຫຼອດ ບາງເທື່ອເດ້ ແບບວ່າ ປໍ ແນມໄປກັບບັກໃຫຍ່ໆເນາະ ມາຍແຮງອີ່ຫຼີບັດນີ້ພີ່ນ້ອງເອີຍ ເບັງອີ່ຫຼີ. ແບບວ່າເລີ່ມຕິດມືແລ້ວບໍ່ຈັກເຂົາວ່າ ລະບູສັ່ນ ບໍ່ລະ ເລີ່ມຕິດມືແລ້ວບໍ່ຈັກ. ແມ່ນ ເລີ່ມຕິດມືແລ້ວ. ເພິ່ນຢາກໃຫ້ອຸ້ມເດ້. ເວລາໄຫ້ ມີແຕ່ຢາກໃຫ້ຄົນອຸ້ມແຫຼະເນາະ ຢາກໃຫ້ແມ່ອຸ້ມ. ໂອ້ຍ ອາຍະຮູ້ນັ້ນນະ. ອາຍະອຸ້ມ ອາຍະອຸ້ມຫຼານ. ພີ່ນ້ອງເອີຍເນາະ ນ້ອງເຮງມາແຕ່ຕອນຈັກໂມງມານີ້? ກໍມາຕອນກິນນີ້ ກິນເຂົ້າແລ້ວກໍມາພີ້ເລີຍ. ຫາກໍມາເນາະ. ແມ່ນ ມາເບິ່ງເຮືອນລານ້ອຍແລ້ວ ມາເບິ່ງຫຼານລາວເລີຍ. ບໍ່ວ່າເມື່ອກິນເຂົ້າແລ້ວມາໃໝ່ບໍ່ ຫຼືແນວໃດ? ເມື່ອກິນເຂົ້າແລ້ວມາໃໝ່ບໍ່? ບໍ່ ຮະ? ລາວຫາກໍມາກິນ ຫາກໍມາ. ຫາກໍມາ ເພາະວ່າເຮົາຂີ່ລົດມາປຶບແຫຼະ ໄປອັດຄລິບຢູ່ຫັ້ນ ເຮືອນພໍ່ຕູ້ນັ້ນພີ່ນ້ອງເນາະ ໄປເຮືອນພໍ່ຕູ້ 7 ປີນັ້ນເນາະ. ແລ້ວກໍເຫັນນ້ອງເພິ່ນມາພໍດີເລີຍເນາະ ນ້ອງຫຼ້າກໍຢູ່ເຮືອນພໍດີພີ່ນ້ອງເອີຍເນາະ. ບໍ່ຫຼ້າ ມື້ນີ້ເຈົ້າບໍ່ໄດ້ໄປນັ້ນບໍ່? ເຈົ້າບໍ່ໄດ້ໄປເບິ່ງນ້າສາວເຈົ້າບໍ່? ບໍ່. ໃຜເບິ່ງລາວຊະ? ເມື່ອກີ້ນີ້ແມ່ເຮົາ ແມ່ເຮົາເມືອແລ້ວ ແມ່ເຖົ້າເຮົາຢູ່ນັ້ນ. ເຈົ້າໄປດູແລລາວຈັກມື້? ເຮົາບໍ່ໄດ້ໄປ ສອງສາມມື້ແລ້ວ ເຮົາບໍ່ໄດ້ໄປ. ບໍ່ ຕັ້ງແຕ່ມື້ວັນສຸກບໍ່? ເຈົ້າບໍ່ໄດ້ໄປ? ແມ່ ມື້ວັນສຸກ. ແມ່ ມື້ວັນສຸກ ວັນເສົາ ສອງສາມມື້ເນາະ. ເພາະວ່າກ່ຽວເຂົ້າແລ້ວ ເອີຍ ບໍ່ແມ່ນ ມີແຕ່ຢາກເວົ້າກ່ຽວ ພູດເຂົ້າແລ້ວແຫຼະເນາະ. ໂດຍ. ພີ່ນ້ອງເອີຍ ໄດ້ຈັກສອບຫະ? ກະໄດ້ຫຼາຍເຕີບຢູ່. ຮອດບໍ່ 20 30? ຮອດ ແຕ່ວ່າແບ່ງກັນເຮືອນນ້ອງ ແລະ ເຮືອນນ້າບ່າວ ຫຼາຍເຮືອນ. ເຈົ້າໄດ້ຈັກສອບ? ເຮົາປະມານຫົກເຈັດສອບ. ຫົກເຈັດສອບ. ມີບໍ່ເຂົ້າກຳ? ເຂົ້າກຳບໍ່ມີ? ບໍ່ມີ. ບໍ່ໄດ້ປູກເຂົ້າກຳບໍ່? ບໍ່. ຄິດວ່າປູກເຂົ້າກຳເນາະ. ເຂົ້າກຳກະແຊບຢູ່ເດ້ ຢູ່ບ້ານຂ້ອຍນະ ເຂົາເຈົ້າຍ້ອມສີເອົາເຂົ້າກຳ ມັນບໍ່ຄ່ອຍມີ. ເຂົາເຈົ້າ ບໍ່ມີ ເຈົ້າຈັກເອົາ ໄດ້ຂາຍ ໄດ້ຂາຍຕະຫຼາດເຊົ້າເດ້. ມັນຂາຍ ມັນແຊບໄດ໋ເຂົ້ານີ້ ແບບວ່າເຮົາໜຶ້ງ ແລ້ວກໍເຮົາເອົາອັນນັ້ນໃສ່ເນາະລະ ໝາກພ້າວເນາະ ຂູດໝາກພ້າວໃສ່ເນາະ ຂູດໝາກພ້າວໝາກຫຍັງໃສ່ເນາະ. ໂອ້ ແຊບພີ່ນ້ອງເອີຍເນາະ. ເປັນຈັ່ງໃດ ເຮັດມຸງຫຼັງຄາລະບາດນີ້ ເຮືອນລະ ໄປແນມໄກຢູ່ບໍ່? ໂອ້ຍ ເຮົາໄປ ລ້ຽວໄປ ລ້ຽວຊ້າຍ ລ້ຽວຂວາ ເບິ່ງຕະຫຼອດ. ບໍ່ ເຮົາໄປຢູ່ພຸ້ນ ເຮົາເບິ່ງແຕ່ນີ້ເຫັນເດ້. ເຮົາໄປທາງທີ່ເທິງເດ້ ແລ້ວເຮົາລ້ຽວທາງເຮືອນເຮົານີ້ ແນມມາພີ້ກໍບໍ່ຄັກແລ້ວເນາະ ງາມແລ້ວເນາະ. ແດງຫ້ອຍໆຢູ່ແລ້ວເນາະ. ແມ່ນ. ພີ່ນ້ອງເອີຍເນາະ ແບບວ່າແດງກໍບໍ່ໄດ້ແດງເຂັ້ມຫັ້ນນະ ແດງແບບອ່ຳໆຫັ້ນນະເນາະ. ສີ ບ້ານເຮົາຮ້ອງສີຫຍັງເນາະ ສີໝາກຫວ້າບໍ່? ອັນນີ້ກະແນມແດງ ແດງແບບນັ້ນບໍ່ງາມເນາະ. ແມ່ນ. ມື້ນັ້ນນະ ເລືອກສີນີ້ ແມ່ເຮົາເຫັນກັນ ສີຄືປະຕູ 7 ປີນັ້ນເດ້ ສີຕັບໝູນັ້ນເດ້. ບັດນັ້ນນະ ຄິດໄປຄິດມາ ເອີຍ ບໍ່ເອົາດີ ແບບວ່າມັນຄືກັນເນາະ. ແມ່ນ. ມັນຄືກັນກັບຂອງລາວ ກໍເລີຍປ່ຽນໃຈໃໝ່ເນາະ. ແມ່ນ ທຳອິດນະ ແຕ່ມາໄປແຕ່ເຮືອນນະ ວ່າຢາກໄດ້ສີນັ້ນລະ. ມັນບໍ່ຄັກປານໃດເນາະ. ໂດຍ. ຄັກຢູ່ ແຕ່ວ່າມັນມີແຫຼະຫັ້ນນະ. ເຮົາກໍເອົາແປກໝູ່ແດ່ເນາະ. ໂດຍ. ສີຂຽວກໍບໍ່ຄັກ ສີຂຽວກໍໄດ້. ແມ່ນ. ຂຽວແບບວ່າ ຄືແບບນັ້ນນະເດ້ ຫັ້ນເດ້ ຕາຍແລ້ວສີຂຽວ. ຈັກເປັນແບບໃດບັດນີ້ເນາະ ມັນສີມັນຕາຍໄປເລີຍບັດນີ້ເນາະຫຼານເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ຝັນຫຍັງຢູ່ບໍ່ເຮງ? ບໍ່ຮູ້. ຮະ? ຫຼັບ ບໍ່ຮູ້ຢູ່ ຝັນຫຍັງບໍ່ຈື່. ບອກອ້າຍແດ່ຕິ ຝັນຫຍັງ? ບໍ່ຈື່. ເລກອອກໄດ້ບໍ່ແລງນີ້. ຫຼັບແຕ່ຫົວແລງຈົນບໍ່ຈື່ຝັນ. ຫຼັບ ບໍ່ໄດ້ຝັນກ່ຽວກັບນັ້ນກັບນີ້ບໍ່? ບໍ່ໄດ້ວ່າໄດ້ຈັບນັ້ນຈັບນີ້ບໍ່? ບໍ່ຮູ້ວ່າຈັກຝັນຫຍັງ. ໂອ້ ບໍ່ຈື່. ແມ່ນບໍ່? ແມ່ນ. ຄະແນນວ່າຝັນຄິ້ວຝັນຫຍັງນີ້ ໂອ້ ຄັກແລ້ວ. ຊິພາກັນໄປທາງໃດລະ? ບໍ່ໄດ້ໄປທາງໃດ. ຊິໄປຢູ່ບໍ່? ຊິອອກໄປນອກຢູ່ບໍ່? ບໍ່. ອອກຫາຫຍັງ ຢ້ານໄດ້ຝົນຕົກແບບນີ້. ມັນຝົນຫ້ຳເນາະ. ແມ່ນບໍ່? ໂດຍ. ອ່ະ ໂອເຄຊະພີ່ນ້ອງເອີຍເນາະ ກະຂຶ້ນມາເບິ່ງເຮືອນ ຫຼັງຄາໃໝ່ ເຮືອນໃໝ່ຂອງນ້ອງຫຼ້າເພິ່ນເນາະ ແລ້ວກະມານີ້ແຫຼະ ມາໃຫ້ໂຊກ ເອີຍ ບໍ່ແມ່ນໂຊກ ມາເອົາ ມາມອບເງິນໃຫ້ນ້ອງເຮງເພິ່ນກ່ອນ ພີ່ນ້ອງເອີຍເນາະ. ມອບເງິນໃຫ້ນ້ອງເຮງເພິ່ນກ່ອນເນາະ. ພໍດີວ່າມີອັນນ່າໄດ໋ ມີພໍ່ຕູ້ຢູ່ຕ່າງປະເທດເນາະພີ່ນ້ອງ ພໍ່ຕູ້ສາລີ ສາລີວົງເນາະ ຝາກເງິນໃຫ້ນ້ອງເຮງ 2 ລ້ານກີບ ພີ່ນ້ອງເອີຍເນາະ. ອ້າຍຖາມຢູ່ເດ້ວ່າຝັນຫຍັງຢູ່ບໍ່ ຝັນໄດ້ຈັບຫຍັງຢູ່ບໍ່ວະ? ບໍ່ໄດ້ຝັນຫຍັງ. ໂອ້ຍເນາະ ໄດ້ເງິນແລ້ວຊິໄປຊື້ຫຍັງບັດນີ້? ເອົາໄວ້ ເອົາໄວ້ ຊື້ຍາມຈຳເປັນ. ເອົາໄວ້ເນາະ. ໂດຍ. ພີ່ນ້ອງເອີຍເນາະ ນີ້ເງິນ 2 ລ້ານ. ນ້ອງເຮງ ຂອບໃຈເດີ. ຄືຈັ່ງລຶກກອງມັນເບິ່ງ ອັນຈົກລຶກ. ກໍມີແຕ່ຝາກນ້ອງເຮງເນາະ ຂອບຄຸນພໍ່ຕູ້ສາລີນີ້ເດີ ສາລີວົງນີ້ເດີເນາະ. ໂດຍ. ເອົາ ອວຍພອນອວຍໄຊເພິ່ນແດ່ເນາະ. ຂອບໃຈອັນພໍ່ຕູ້ສາລີວົງທີ່ຝາກເງິນມາໃຫ້ນ້ອງເດີ ຂໍໃຫ້ພໍ່ຕູ້ມີງານມີການ ແລ້ວກະມີສຸກແຮງແຮງໃຈ. ເວົ້າຈົນບໍ່ອອກ. ເວົ້າບໍ່ອອກແລ້ວ. ຂໍໃຫ້ພໍ່ຕູ້ອາຍຸຍືນຂວັນຍືນເດີ ສາທຸ. ຕື່ນເຕັ້ນບໍ່ໃນ ແມ່ນ ຕອນນັ້ນ ຕື່ນເຕັ້ນ. ໂອ້ ບໍ່ຮູ້ເດ້ ຕື່ນເຕັ້ນ. ຈັ່ງໃດກະເນາະ ຂອບຄຸນພໍ່ຕູ້ສາ ເອີຍ ບໍ່ແມ່ນສາເນາະ ພໍ່ຕູ້ສາລີ ສາລີວົງເນາະ ທີ່ໃຫ້ລູກເປັນສະພານບຸນໃຫ້ເດີ ພໍ່ຕູ້ເດີເນາະ. ມື້ນີ້ກະມອບເງິນໃຫ້ ຢູ່ເຮືອນນ້ອງຫຼ້ານ້ອຍເພິ່ນນີ້ແຫຼະເນາະ. ຕື່ນເຕັ້ນຈົນອວຍພອນບໍ່ ນ້ອງເຮງກໍບໍ່ໄດ້ຮູ້ເລີຍວ່າຊິໄດ້ເງິນເນາະ. ກໍບໍ່ຮູ້ຢູ່ບໍ່ວ່າອ້າຍມາຖ່າຍຄລິບເຈົ້າກັບເພື່ອນນ້ອງຫຼ້ານ້ອຍ? ບໍ່. ບໍ່ຮູ້ເນາະ. ໂດຍ. ເພິ່ນບໍ່ໄດ້ຮູ້ດີໃດ໋ ພີ່ນ້ອງເອີຍເນາະ ເພາະວ່າເຮົາມາເຮົາກໍບໍ່ໄດ້ບອກບໍ່ໄດ້ຫຍັງເພິ່ນຫັ້ນນະ ມີແຕ່ມາແລ້ວກໍພາເລາະເບິ່ງເຮືອນນ້ອງຫຼ້ານ້ອຍເພິ່ນເນາະ. ກໍມີແຕ່ມື້ໜ້າມື້ໃນພີ່ນ້ອງເນາະ ເຮົາຊິມາອັບເດດເຮືອນນ້ອງຫຼ້າ ມື້ເພິ່ນມຸງແລ້ວເນາະຫຼ້າເນາະ ວ່າຊິສວຍງາມສ່ຳໃດເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ. ຕອນນີ້ຫາກໍມຸງໄດ້ຝັ່ງນີ້ ຝັ່ງນີ້ ຍັງບໍ່ໄດ້ລົບພີ່ນ້ອງ ແລ້ວກະມຸມນັ້ນເນາະ ເທົ່ານັ້ນແຫຼະ. ມື້ອື່ນຈະວ່າແລ້ວບໍ່ຈັກເນາະຫຼ້າເນາະ. ໂດຍ. ທາງພໍ່ຕູ້ເລີມກັບທີມງານລາວຫັ້ນແຫຼະ ພີ່ນ້ອງເອີຍເນາະ. ໄປຊະ ລົງໄປຂ້າງລ່າງເນາະບັດນີ້ເນາະ. ຄັນບໍ່ຕົກກໍແລ້ວແລ້ວ. ໂດຍ ລົງໄປຂ້າງລ່າງ ໄປເບິ່ງ ແນມເບິ່ງຊິໃກ້ໆແດ່ເນາະຫຼ້າເນາະ ວ່າຊິງາມສ່ຳໃດ ພີ່ນ້ອງເອີຍເນາະ. ທາງນ້ອງເຮງກໍເວົ້າຈົນບໍ່ອອກ ອວຍພອນກໍຈົນບໍ່ຖືກ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ໄປ ພີ່ນ້ອງເອີຍເນາະ ເບິ່ງຄົນນ້ອຍກ່ອນບາດນີ້ເນາະ. ກັນຍາ ກັນຍາ ວ່າເປັນຈັ່ງໃດເນາະ ບໍ່ໄດ້ເຫັນກັນ ບໍ່ແມ່ນອາທິດປາຍແລ້ວບໍ່ຈັກ ກັບນ້ອງກັນຍາ. ປ້າ ມາບາດນີ້ ຂີ້ຮ້າຍແລ້ວບາດນີ້. ພີ່ນ້ອງ ຄູນ ນ້ອງໜູລາ ຄົນລະໃດ. ປ້າ ໜູລາແຮງໃຫຍ່ບັດນີ້ເນາະ. ໃຫຍ່ເປັນສາວແລ້ວ. ໃຫຍ່ກວ່າຮອດເອື້ອຍແລ້ວບາດນີ້. ແຮງງາມ ແຮງໃຫຍ່ແຮງງາມ. ໃຫຍ່ເພິ່ນ ໃຫຍ່ໄວໆ ເອົາຜົວໄວໆ. ຜູ້ເອື້ອຍແຮງຢາກໃຫ້ນ້ອງໄດ້ຜົວກ່ອນບາດນີ້ ເນາະ. ເອົາ ພີ່ນ້ອງເອີຍເນາະ ທາງນ້ອງກັນຍາ ພີ່ນ້ອງເອີຍເນາະ ຜູ້ ນ້ອງສະຫຼາລູກວ່າ ປ່ຽນໄປເລີຍເດ້ນີ້ເນາະ. ນ້ອງກັນຍາ ຜູ້ ນ້ອງສະຫຼາລວງ ພີ່ນ້ອງເອີຍເນາະ. ຕັດຜົມໃຫ້ຮຽບຮ້ອຍເນາະ. ຢ່າລືມເດີ FC ເດີ ຕາມຊື້ໃຫ້ເຈົ້າເດີ. ລາວຕ້ອງເຂົ້າໄປເບິ່ງຄລິບລາວເອງ ລາວຈຶ່ງຊິຮູ້ ນ້ອງຫຼ້າອຸ້ມ ອຸ້ມຫຼານ. ອໍ ບໍ່ໄດ້ຢ້ານບັດນີ້ເນາະ. ກ້ວຍກະອື ແລ້ວ ອຸ້ມແບບນີ້ເລີຍບັດນີ້ຫຼ້າເນາະ. ເຮີ້ຍ ມາຢູ່ໝ່ອງແຈ້ງໆດູ. ດະກຸ້ມ ກາງຄືນບໍ່ຄ່ອຍໄຫ້ບໍ່? ບໍ່. ພໍຕັດຜົມໃຫ້ແລ້ວເນາະ. ໂດຍ. ພໍ່ເພິ່ນບໍ່ຕັດໃຫ້? ແມ່ນ. ລາວໄປຫູດເຂົ້າຕະຫຼອດ ດຳນະລາວ. ໃຜຫູດ? ຫຶ? ຄົນນ້ອຍນີ້ນະ. ຄົນນ້ອຍບໍ່ຫູດເຂົ້າ. ບໍ່ ຕອນຍັງນ້ອຍບາງຄົນກະອັນດຳ ບັດໃຫຍ່ມາຂາວກໍມີເດ້ເນາະ. ບາງອັນນະລາວປູດຈັ່ງ. ພໍ່ຄືວ່າບໍ່ໄດ້ອັນນັ້ນໄປແລ້ວ. ໂອ້ ຈັກໜ້ອຍກໍຕິດມືເດີຈັກໜ້ອຍ. ເຈົ້າຫືນບໍ່ລະ ຫຼືວ່າຈັ່ງໃດ? ແມ່ນ ເຮົາຫືນ. ສາວເຮງອຸ້ມເປັນຢູ່ບໍ່? ເປັນຢູ່. ໂອ້ ອຸ້ມເປັນຢູ່ເນາະ. ນ້ອງນ້ຳແຮງເປັນເລື່ອງເດັກນ້ອຍ. ເອົ້າ ລາວລ້ຽງນ້ອງລາວຫຼາຍເດ້ເນາະ. ຄັນລາວມີລູກສະບາຍແລ້ວນ້ອງດຳນະ. ໂອ້ ລາວເປັນໝົດເດັກນ້ອຍນະ. ກ່ຽວກັບເດັກນ້ອຍເນາະ. ແມ່ນ ມື້ນັ້ນຂ້ອຍລ້ຽງຫຼານຂ້ອຍ ມື້ນັ້ນລາວຊ່ວຍ. ລາວຊ່ອຍເຈົ້າລ້ຽງ. ແມ່ນ ລາວຊ່ອຍ ແບບລາວເຈັບທ້ອງ ອັນນີ້ເຈັບທ້ອງເດ້ ກັນຍາເດ້ ລາວບອກຂ້ອຍແນວນີ້ແນວນີ້. ເຈັບທ້ອງແບບໃດລະ? ຂີ້ແຕກ. ລາວຖ່າຍຫັ້ນນະ. ແມ່ນ. ລາວອຶຕະຫຼອດ. ລາວກິນນົມແມ່ລາວກັບນົມອັນນັ້ນບໍ່ ຫຼືວ່າກິນແຕ່ນົມ? ບາງເທື່ອກິນນົມຊື່ ບາງເທື່ອກິນນົມແມ່ລາວ. ຄິດອະໄລລະໂງດທັງກະດູກຈິແມ່ ສອງຢ່າງເລີຍບໍ່? ແມ່ນ. ຄືຊິໜາວແຮງ ມືຊິກຳ. ຄົນນ້ອຍ ແມ່ລາວບໍ່ຢູ່ເຮືອນເດ້ ລາວຊື້ນົມມາກິນ. ແມ່ລາວຢູ່ເຮືອນ. ອັນນີ້ເຫັນບໍ່ ເພິ່ນບາຍໜ້າເພິ່ນເອງເດ້ນີ້ ແມ່ນບໍ່? ແມ່ນ. ແດງໆນີ້ ຕ້ອງໃສ່ຖົງມືໃຫ້ຄົນນ້ອຍນຳເນາະ ເວລາເພິ່ນນອນແລ້ວເພິ່ນມັກເຮັດແບບນີ້ ເດັກນ້ອຍນະ ແບບວ່າມັກ ຢິກໜ້າຕົວເອງນະ. ຫຶນບໍ່ລະ? ຍັງໄງຍັງເປັນຕາແພງ. ເຈົ້າອັນນັ້ນ ເວລານອນນະ ຕ້ອງນອນຕະແຄງນຳ ແລ້ວກະປັບຫົວໃຫ້ເພິ່ນເດ້ ບໍ່ຕ້ອງເອົາຫົວເປ ຫົວເປ ອັນມັນກະຂີ້ຮ້າຍ ຕ້ອງເອົາຫົວງຸນໆນີ້ ເວລາອາບນ້ຳກະເຮັດໂດ່ງໆໃຫ້. ມັນຊິໂດ່ງເຮັດຄົນດັງແບບ. ເອົ້າ ດຶງຂຶ້ນຊັ້ນຊິເດ້. ແມ່ເຮົາດຶງຕະຫຼອດ. ໄດ້ດັງນ້າສາວຄືຢູ່ເນາະ. ແມ່ນ ໄດ້ດັງແມ່ ໄດ້ຕາແມ່. ດັງນ້າສາວວ່າຊັ້ນ. ນ້າສາວນູລາກະໂດ່ງຄືກັນເນາະ. ດັງແມ່ ຕາກະໃຫຍ່ຄືແມ່ລາວ ປາກກະຄືແມ່ລາວ. ໄດ້ແມ່ເບິດເລີຍ. ເສື້ອແມ່ມັນແດງ. ເລືອດແມ່ມັນແດງ. ເອົາ ປະມານນີ້ພີ່ນ້ອງເອີຍເນາະ ພາເບິ່ງຄົນນ້ອຍເນາະ ນ້ອງກັນຍາພີ່ນ້ອງເອີຍເນາະ. ຂອບຄຸນ FC ເດີທີ່ຕັ້ງຊື່ໃຫ້ນ້ອງກັນຍາເນາະ. ຂອບໃຈຫຼາຍໆ. ຈົນເພິ່ນມັກເນາະ ພໍ່ຕູ້ເລີມວ່າຄັກໆໆວ່າ ເອົາຊື່ນີ້ແຫຼະວ່າຊັ້ນເນາະ. ຄັກ ກັນຍາ. ຊື່ນ້ອງກັນຍາ ໄດ້ຊື່ຍ້ອນ FC ຂອບໃຈຫຼາຍໆເດີ. ຖືວ່າສຸດຍອດແລ້ວເນາະ. ຢ່າພາວລືມກັນເດີ. ບໍ່ມີໃຜລືມຫຼ້າເອີຍເນາະ ຄືເກົ່າຄືເດີມເນາະ. ເຫັນທີມງານບໍ່ຖ່າຍຄລິບກໍຢ່າພາວລືມ. ຢູ່ຄືເກົ່າເນາະຫຼ້າເນາະ. ແມ່ນ. ສາວເຮງອຸ້ມເປັນເນາະ ສາວເຮງກໍໄດ້ເນາະ. ເປັນຢູ່. ເຄີຍລ້ຽງຫຼານ. ຫຶນເນາະ ເຫັນເດັກນ້ອຍເນາະ. ແມ່ນ. ເວລາຖ້າເບິ່ງນີ້ 3 ເດືອນໄປນີ້ ແຮງບໍ່ໄດ້ເວົ້າ. 3 ເດືອນນີ້ຄັກເອີຍ. ແຮງຂີ້ຮ້າຍໂຕຂຶ້ນແບບ ໂອ້ຍ ເວລາອຸ້ມນີ້ຢາກຢິກໄປນຳພຸ້ນແຫຼະ. ຢິກແກ້ມເພິ່ນ ເນາະ. ຂະໜາດຂ້ອຍນີ້ ເຂົາໃຫ້ຂ້ອຍເບິ່ງແມ່ລາວໄປຊັກເຄື່ອງນີ້ ຂ້ອຍຢິກຕະຫຼອດລາວ ຢິກຈຳແພງເດ້. ຫຶນເນາະ. ແມ່ນ. ໂອ້ ໂອ້ ຫາວນອນແລ້ວບໍ່ຈັກນີ້. ກາງຄືນກໍບໍ່ຄ່ອຍຢາກໄຫ້ປານໃດບໍ່? ບໍ່. ໄຄແດ່ຊະເນາະ. ຮອບກ່ອນນະ ດຽວນີ້ນະ ອັນນັ້ນ ລາວກິນເຂົ້າແລ້ວ ຮອບກ່ອນນະ ລາວຫິວເຂົ້າເດ້ ໃຫ້ແຕ່ກິນນົມເດ້. ເອົາເຂົ້າໃຫ້ກິນແຫຼະ. ເຂົ້າອັນນັ້ນ ເຂົ້າຫຍັງກໍ ເຂົ້າຊື້ນັ້ນເດ້. ຊີຣີແລັກ. ຍັງໄດ້ບົດ ມາຈາກຫວຽດ ບົດໄທ ບົດຢວນ. ມາຈາກຫວຽດ. ມາຈາກຫວຽດ. ແມ່ນ. ລາວກິນນົມແມ່ລາວບໍ່ພໍເດ້. ລາວກໍເລີຍກິນອັນນີ້. ແມ່ນ ລາວໄຫ້ໃນກາງຄືນນີ້ ລາວກິນບໍ່ອີ່ມເດ້. ໂອ້ ໃຫ້ກິນເຂົ້າແລ້ວພີ່ນ້ອງເອີຍເນາະ. ໂອ້ ກິນແລ້ວ ກິນເຂົ້າຫວຽດ. ບໍ່ໄດ້ກິນດອກເຂົ້າໄທເຈົ້ານະ. ລາວໄດ້ກິນແຕ່ເຂົ້າ. ມື້ໜຶ່ງຫຼາຍບໍ່ລາວກິນ ແບບວ່າໃຫ້ກິນຈັກຄາບ? ສາມ ສາມຄາບ. ກິນສາມຄາບ ສ່ຳຜູ້ໃຫຍ່ເລີຍບໍ່? ລາວ ທ້ອງລາວກໍບໍ່ອືດຕິລະ? ບໍ່ອືດ ຈັກສອງຈັກສາມຄາບ ຂ້ອຍກໍບໍ່ໄດ້ເຫັນແມ່ລາວປ້ອນ. ອ້າຍຢ້ານທ້ອງອືດທ້ອງຫຍັງຫັ້ນແຫຼະ. ນ້ອຍຊ້ຳ ເມື່ອກີ້ກະເພາະຍັງນ້ອຍໆໜຶ່ງ ອັນຢ້ຽມດູແບບອື່ນນະ ຍັດນົມ. ເຫັນວ່ານ້ອຍໆນີ້ໄຫ້ບັກດັງໆນະ. ອຶກະເກັ່ງ. ໄຫ້ກະເກັ່ງ. ໂອ້ ຫົວລາວອັນບໍ່ຄ່ອຍເປເນາະ ກະໂອເຄຢູ່ດອກ. ແຕ່ວ່າຫົວລາວເປັນປາຕວງ. ລາຍບາງນັດແລ້ວພໍ່ຕັດໃຫ້. ແມ່ນແຫຼະ. ນີ້ທັງເດັກ. ໂອເຄ ໂອເຄເນາະ ຂອບຄຸນຫຼາຍໆເດີ FC ທຸກຄົນເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີພີ່ນ້ອງ. ເຈົ້າຄື ເອົາ ກ່ອນຊິໄປພີ່ນ້ອງເອີຍເນາະ ເຮືອນນ້ອງຫຼ້າເພິ່ນກໍ ພີ່ນ້ອງເອີຍເນາະ ມຸງກໍ ໂອ້ ຖືວ່າສຸດຍອດເດ້ພີ່ນ້ອງເອີຍເນາະ. ງາມ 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 ງາມ. ມື້ແລ້ວກ່ອນຊິອັບເດດໃຫ້ເບິ່ງນຳກັນເນາະ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ ທາງເຮືອນພໍ່ຕູ້ເລີມເນາະ ເຮືອນນ້ອງຫຼ້ານ້ອຍນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຂໍຂອບຄຸນເນາະ ທາງພໍ່ຕູ້ສາລີ ສາລີວົງຫຼາຍໆເດີເນາະ ທີ່ໃຫ້ເງິນທາງນ້ອງເຮງເພິ່ນເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ບໍ່ວ່າເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີ ພໍ່ຕູ້ສາລີ ສາລີວົງເດີເນາະ. ຂອບຄຸນຫຼາຍໆເນາະ. ໃຫ້ເພິ່ນມາ 2 ລ້ານ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າໂດລາພຸ້ນເດີພໍ່ເດີເນາະ. ເອົາ ທີ່ສຳຄັນກະຝາກພໍ່ແມ່ພີ່ນ້ອງເນາະ FC ກົດໄລກົດແຊ ທີ່ສຳຄັນກໍຢ່າລືມເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ ຂອບຄຸນລ່ວງໜ້າເນາະ. ເອົາ ໄວ້ພໍ້ກັນໃໝ່ພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີເບິດສູ່ທຸກຄົນພີ່ນ້ອງ ໂດຍ.